ສຸດເທົ່າໃດ? ສົມມຸດວ່າສຸດເທົ່າໃດ? ເຮົາຈະໄດ້ແຈ້ງເພິ່ນ ຖ້າເພິ່ນສູ້ໄດ້ກໍສູ້ ສູ້ບໍ່ໄດ້ກໍບໍ່ວ່າກັນຫັ້ນນະ. ລາຄາຕໍ່ລອງເລີຍບໍ່ນີ້? ແມ່ນ ຕໍ່ແບບເວົ້າແບບນັ້ນໂລດນະ ເວົ້າຊຶ່ງໜ້າໂລດ. ວ່າຈັ່ງຊັ້ນຫັ້ນແຫຼະ ຄັນວ່າໄດ້ກໍຂໍສ່ຳນັ້ນ 24 ລ້ານ ປະມານ 1200 ຫຼຽນ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັບບ່າວເນີດອີກຄືເກົ່າຄືເດີມ ແມ່ນພີ່ນ້ອງເອີຍເນາະ. ບ່າວເນີດກະຫ່າງຫາຍ ຫາຍໜ້າຫາຍຕາໄປດົນນານພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນເນາະ ດ້ວຍຄວາມເຄົາລົບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວເນີດໄດ້ເລີກວຽກເລີກງານມາ ກະມານັ່ງເປີດຄລິບອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະຫ່າງຫາຍໜ້າໄປດົນນານພໍສົມຄວນ ບໍ່ໄດ້ຖ່າຍຄລິບລົງ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ກະມື້ນີ້ພໍ່ແມ່ພີ່ນ້ອງເອີຍເນາະ ທາງບ່າວເນີດກະໄດ້ມານຳສະເໜີ ທີ່ບ່າວເນີດເຄີຍລົງຄລິບໄປຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກະຄືນ້ອງສາລີເພິ່ນນັ້ນແຫຼະ ກະທີ່ໄປທີ່ມາ ຂັ້ນຕອນ ຮອດຂັ້ນຕອນໃດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ທາງອ້າຍຕຽງທອງເພິ່ນໄດ້ດຳເນີນການຮອດໃສແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເຊິ່ງບ່າວເນີດກະໄດ້ເບິ່ງຕະຫຼອດ ພໍ່ແມ່ພີ່ນ້ອງເອີຍ ໄດ້ເບິ່ງຄລິບຂອງອ້າຍເພິ່ນຕະຫຼອດ ຕິດຕາມຄລິບຂອງອ້າຍເພິ່ນຕະຫຼອດ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ວ່າຈະນັ່ງເຮັດງານ ບ່າວເນີດກະໃສ່ຫູຟັງ ແລ້ວກະນັ່ງຟັງ ນັ່ງເບິ່ງ ພໍ່ແມ່ພີ່ນ້ອງ. ບາງທີບໍ່ໄດ້ເບິ່ງກະເປີດຄລິບ ແລ້ວກະປະມ້ຽນ ພໍ່ແມ່ພີ່ນ້ອງ ແລ້ວກະເອົາຫູຟັງໃສ່ຫູ ແລ້ວກະເຮັດວຽກເຮັດງານເນາະ. ເພາະວ່າບ່າວເນີດກະເບິ່ງແລ້ວກະມັນມີຄວາມສຸກ ພໍ່ແມ່ພີ່ນ້ອງເອີຍເນາະ ມີຄວາມສຸກໃນການເຮັດວຽກເຮັດງານຂອງບ່າວເນີດ ເພາະວ່າບ່າວເນີດມັກໃນການດ້ານນີ້ຢູ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະໄດ້ເບິ່ງຕະຫຼອດ ພໍ່ແມ່ພີ່ນ້ອງເອີຍ ທາງບ່າວເນີດກະໄດ້ຕິດຕາມທາງອ້າຍເພິ່ນກະມາຫຼາຍປີແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນໄດ້ເປີດຊ່ອງໃໝ່ວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍເນາະ. ຕັ້ງແຕ່ເນາະ ກະດົນນານພໍສົມຄວນແລ້ວລະ ພໍ່ແມ່ພີ່ນ້ອງເອີຍ ກະ 2-3 ປີ 4 ປີແລ້ວລະເນາະ. ທາງບ່າວເນີດກະໄດ້ຕິດຕາມທາງອ້າຍເພິ່ນຕອນແລກໆເລີຍ ພໍ່ແມ່ພີ່ນ້ອງເອີຍເນາະ ຈົນຮອດເຖິງປັດຈຸບັນນີ້ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍ ມື້ນີ້ກະຊິມານຳສະເໜີອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ ຮອດຂັ້ນຕອນໃດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຄືໄດ້ຍິນທາງອ້າຍເພິ່ນວ່າ ຊິຖາມເລື່ອງຄ່າຊ່າງວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ວ່າຊິປະມານເທົ່າໃດເນາະ ທາງອ້າຍເພິ່ນເວົ້າ ກະໄປເບິ່ງໄປຊົມໄປຟັງໃນຄລິບຂອງອ້າຍຕຽງທອງເພິ່ນເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ ຈັ່ງໃດກະກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍເນາະ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກະກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ບ່າວເນີດ ກະຊ່ອຍເບິ່ງຄລິບໃຫ້ບ່າວເນີດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະບ່າວເນີດກະບໍ່ປະບໍ່ຖິ້ມ ກະຊິລົງຄລິບຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍພຽງແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມ ແລະ ສະໜັບສະໜູນໃນ ຕາມເບິ່ງຄລິບໃຫ້ບ່າວເນີດກໍດີໃຈແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບ່າວເນີດກໍຊິພະຍາຍາມລົງເລື້ອຍໆຫັ້ນແຫຼະເນາະ ກໍຊິບໍ່ປະບໍ່ຖິ້ມຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າມັນຄືໃຈຂອງບ່າວເນີດນີ້ມັກໃນການດ້ານເຮັດຄລິບຢູ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມໃນຄລິບຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ ຄ່າສົ່ງຄ່າສ້າງ ດຳເນີນການເຮັດເຮືອນເຮັດຊານໃຫ້ນ້ອງສາລີເພິ່ນ ກໍຊິຕົກຢູ່ປະມານເທົ່າໃດ ພໍ່ແມ່ພີ່ນ້ອງເອີຍເນາະ. ກໍໄປເບິ່ງໄປຊົມໃນຄລິບຂອງອ້າຍຕຽງທອງເພິ່ນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນບ່າວເນີດກໍຂໍອະນຸຍາດເຈົ້າຂອງຄລິບເດີເນາະ ກໍຄືອ້າຍຕຽງທອງເພິ່ນ ຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກໍຕ້ອງຂໍອະນຸຍາດເອົາຄລິບຂອງອ້າຍເພິ່ນມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ການບໍ່ຊັກຊ້າເສຍເວລາ ກໍໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໄປຟັງນຳກັນ ພໍ່ແມ່ພີ່ນ້ອງເອີຍ ວ່າຊິຕົກຢູ່ປະມານເທົ່າໃດ. ປ່ວຍໄປເລີຍ. ສະບາຍດີເດີພໍ່ເຖົ້າເດີ. ເປັນຈັ່ງໃດນອນປ່າ ຫຼັບຝັນດີບໍ່? ຫຼັບດີ ເບິ່ງໃຫ້ຜົວດັງໄຟໄດ້ອຸ່ນ. ໂອ້ ບໍ່ໄດ້ນອນເທິງນະບໍ່? ຄືບໍ່ນອນຢູ່ພີ້? ຕອນນັ້ນນີ້ສາດ ຢູ່ສາດ ພໍ່ກໍນອນນຳພໍ່ ກໍຢູ່ສາດຍັງອຸ່ນ. ບໍ່ໄດ້ໜາວ ບໍ່ ຄົນອັນນີ້ລະດັງໄຟ. ໂອ້ ມັນກໍບໍ່ກາຍສາອຸ່ນເດ້ ໄຟຢູ່ໃກ້ກວ່າມັນໄໝ້ພຸ້ນແລ້ວ. ຊ່າງເວົ້າປະຕູກໍໄດ້. ເປັນຈັ່ງໃດ ກິນເຂົ້າແລ້ວບໍ່ມື້ນີ້? ເຂົ້າກິນນ້ຳແລ້ວ. ກິນກັບຫຍັງ? ກິນກັບອັນນັ້ນ ໃບອັນນັ້ນ. ໃບຫຍັງເດ້ບາດ? ໃບຫຍັງ? ອັນລະເປັດລະ ຍອດມັນແກ້ວ. ຍອດມັນແກ້ວ. ໂອ້ ຍອດມັນແກ້ວ ເດັດເອົາຂອງໃຜ. ຍອດມັນແກ້ວ ມັນກໍຊິເປັນຕາແຊບຕານົວ. ຊື້ລາບຊີ້ນມາຢູ່ມື້ນີ້ ລົດໜ້າຈະໄປເອົາ. ໃຫ້ຫິວຄັກໆກ່ອນ. ແຊບຢູ່ບໍ່ລາບຊີ້ນ? ແຊບຢູ່. ກິນຢູ່ບໍ່? ກິນບໍ່ຊີ້ນ? ກິນຢູ່. ປົກກະຕິກິນແບບໃດ? ກໍຄັນມີເຂົາໃຫ້ກໍກິນຢູ່ຊີ້ນ ຂອງເຂົາໄດ້ກິນ. ແຕ່ເພິ່ນບໍ່ໃຫ້ເດ້ ບໍ່ໄດ້ກິນ. ໂດຍ. ຕອນຍາມວຽກຍາມບຸນບໍ່ ແບບບຸນບ້ານ ໄດ້ກິນລູກຊີ້ນ ໂຮມກັນ ບຸນບ້ານ ບຸນປະເພນີ. ຄັນວິດຫັ້ນກໍບໍ່ໄດ້. ອໍ ມີບຸນຈະໄດ້ກິນ ວິດແລ້ວບໍ່ໄດ້ກິນບັດນີ້ເນາະ. ພໍ່ໂກໄດ້ກິນຫຍັງແຊບທີ່ສຸດ? ກິນຫຍັງກໍແຊບ. ເວລານີ້ບໍ່? ກໍບໍ່ໄດ້ເນາະ. ແຊບ. ສາລີ ໂອເຄບໍ່ນີ້? ເຮັດເປັນພໍ່ໂອເຄບໍ່? ໂອເຄເລີຍ ບໍ່ຕ້ອງຄິດອີກ. ບໍ່ຄິດເລີຍ ບໍ່ຄິດເລີຍ. ເອົາເລີຍ. ທາງອ້າຍເພິ່ນແຊວ ທາງອ້າຍບອກໂກເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອີຍ ຢ່າໄດ້ວ່າຄູ່ວ່າເຈັບຫວານແລ້ວ ຕອນນີ້ແຮງບໍ່ໄດ້ຍອມແພ້. ໂອ້ ເມື່ອກີ້ນີ້ຍັງໜ້າບູຢູ່ເປັນໄຂ້. ເຈົ້າໄຂ້ເລີຍເນາະ ເຈົ້າໄຂ້ເລີຍ. ແບັດຊິເບິດບໍ່? ບໍ່ເປັນຫຍັງ ເບິດແລ້ວກໍເບິດ ມີໄຟຢູ່ດອກ ເຕີມຖ່ານ. ເອົາ ໜີບມາເນາະ ໜີບມາເນາະ. ເອີ ໂອເຄ ໄດ້ແລ້ວ ເປັນຫຍັງ. ບ່າວໂກອາຍຸຈັກປີກໍ? ຂ້ອຍບໍ່? ໂດຍ. ໃຫ້ແມ່ນ້ອງແກ້ວທວງເນາະ. ວ້າ ວ່າຂ້ອຍຈັກປີ? ປະມານ 25 ປີ. ເອີ 25 ປີ. 26 ປີ. 26 ປີ. ໂອ້ ສູສີລື່ນປີໜຶ່ງ. ເຈ້ແກ້ວເດ້? 31. ໂອ້ຍ ເຈົ້າກໍບໍ່ບອກໃຫ້ ແຕ່ວ່າໂອ້ຍເນາະ ໄວກະດອກ 31 ສ່ຳກັນກັບບ່າວຕຽງ. ອັນນີ້ບ່າວໂກໄດ້ເປັນລຸ້ນນ້ອງ. ສ່ຳກັນກັບນ້ອງ ລຸ້ນລາວຄາວດຽວກັບນ້ອງມີ ນີ້ນະ ໄຫວບໍ່ວ່າກູ ໄຫວບໍ່? ລື່ນກັນຈັກປີ 5 ປີ ໄຫວບໍ່ 5 ປີ? ໄຫວ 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 ໂອ້ ອາຍຸເປັນແຄ່ຕົວເລກ ອາຍຸເປັນແຄ່ຕົວເລກ ເນາະ ຊື່ນໃຈບໍ່ແຈວ? ໂດຍ ຊຸ່ມກະຊວຍເລີຍ ອ້າຍເພິ່ນແຊວຢອກນ້ອງແມ່ສາລີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ປ່ວຍເລີຍ ເຊົາປ່ວຍເລີຍ ປະຕູ ໂອເຄບໍ່ ເປັນລູກເຂີຍ ໂອເຄບໍ່? ໂອເຄ ໂອເຄບໍ່? ໂອ້ ຕາຍແລ້ວ ແບບນີ້ ບໍ່ມີໃຜຄັດຄ້ານເລີຍ ໂອເຄເລີຍ. ໂອ້ ແລ້ວແຫຼະ ສະບາຍໂຕເຈົ້າ ບໍ່ມີໃຜຂັດເລີຍເນາະ ບໍ່ມີໃຜຂັດເລີຍ ມັນຂຶ້ນນຳເບົາກໍ ຊຸດນຳເຈົ້າບາດນີ້. ມັນກໍຕ້ອງເບິ່ງກ່ອນເນາະ ເບິ່ງກັນໄປ ຄະດອກຄະດອງເດ້ ແພງໃດ ແພງບໍ່? ແພງບໍ່? ບາງຄົນ ບາງຄົນ ເຈົ້ານີ້ນະ ບໍ່ຕ້ອງເວົ້າບາງຄົນນະ ດຽວນີ້ ຂ້ອຍຖາມເຈົ້ານະ. ຄະດອງຂ້ອຍບໍ່ແພງ. ເທົ່າໃດອະ ເທົ່າໃດອະ? ເອົາໂລດໄດ໋ມື້ນີ້ ເອົາໂລດໄດ໋ມື້ນີ້ນະ ໃຫ້ມັນຮູ້ເລື່ອງແດ່. ນ້ອງເດີມນີ້ຖາມແລ້ວ ນ້ອງເດີມ ບໍ່ໂຫດ ພີ່ນ້ອງເອີຍ ບໍ່ເຈັບເຂົ່າອ່ອນເລີຍ. ບໍ່ແພງ 30 ລ້ານ. 30 ລ້ານ. ໂດຍ. ມີຫຍັງອີກ? 31 ບາດ. ມີຫຍັງອີກ? ເວົ້າໃຫ້ມັນຈົບເດີ. ແຕ່ວ່າບໍ່ແພງ. ງົວໜຶ່ງໂຕ. ງົວແບບກິນຮວມເລີຍ. ໝົດເທົ່ານັ້ນ. ເທົ່ານັ້ນ. ບໍ່ມີໝູມີຫຍັງບໍ່? ເຈົ້າຢ່າໄດ້ ກໍຮູ້ໄດ້ ນາ ກໍຮູ້ໄດ້ ຮີດບ້ານເຈົ້ານະ ຢ່າ ມີໄກ່. ມີໝູມີໄກ່ອີກ ໂຕໜຶ່ງ. ງົວໂຕໜຶ່ງບໍ່? ງົວໂຕໜຶ່ງ. ມີຢູ່ງົວ. ມີແຕ່ງົວເດີ ມີແຕ່ງົວເດີ. ໂອ້ ມັນແປກໆ ແຕ່ວ່າພ້ອມກໍບໍ່ເຈັບອີກ ເອົາໄປເອົາມານີ້ ຄູ່ນີ້ ພ້ອມກໍບໍ່ເຈັບອີກ. ໂທ້ ພີ່ນ້ອງເອີຍ ຕາຍແລ້ວ ຊ່ອງກໍຈະເປັນຊ່ອງເປີດໃຈແລ້ວເນາະ ບາດນີ້ເນາະ ຊ່ອງຫາຄູ່ແລ້ວເນາະ. ເວົ້າຢອກນະພີ່ນ້ອງນີ້ເນາະ ເວົ້າອີ່ຫຼີນີ້ແຫຼ້ວ ຖ້າບໍ່ກູເອົາອີ່ຫຼີກໍເອົາອີ່ຫຼີນີ້ແຫຼະ. ງົວນີ້ມີແລ້ວ ຍັງຂາດຫຍັງບັດ? ຂາດແຕ່ເງິນ. ຂາດແຕ່ເງິນ. ງົວມີແລ້ວໂຕໜຶ່ງ ຂາດແຕ່ເງິນ. ເງິນ 30 ລ້ານ ອັນນີ້ໃຫ້ເບິດເລີຍບໍ່ແຈວ? ເອົາໃຫ້ເບິດເລີຍບໍ່? ໃຫ້ເບິດເລີຍ. ອໍ ຕິດໜີ້ບໍ່ໄດ້. ຕິດໜີ້ກໍບໍ່ໄດ້ ບໍ່ໄດ້. ເອົາ ເຊັນກໍບໍ່ໄດ້ບໍ່? ເຊັນກັບຕິດໜີ້ກໍຄືກັນ. ເອົາ ມັນບໍ່ມີກໍຂໍກັນ ຂ້ອຍຜ່ອນເຈົ້າກ່ອນ ສົມມຸດວ່າ 10 ລ້ານກ່ອນເນາະ ແລ້ວກໍຫານຳກັນຊີ້ນະ ຫາຊ່ອຍກັນໄດ້ບໍ່? ຫາຊ່ອຍກັນໄດ້ ໄດ້. ໄດ້ພ້ອມ. ໂອ້ ດີເດີພະຄູເອີຍ ດີແລ້ວ ຫາຊ່ອຍກັນໄດ້. ໄປ ເມືອຈູງງົວເຈົ້າມາໂຕດຽວ ຈົບໂລດ ຈົບຂ່າວເລີຍ ຂ້ອຍວ່າ. ເອີຍ ພີ່ນ້ອງເອີຍ ງົວໂຕໜຶ່ງ ຄຳບາດໜຶ່ງ ປະມານ ຄຳບາດໜຶ່ງກໍແມ່ນ 50,000. ເອົາໄປລະເນາະ. ແມ່ນ ບໍ່ແລ້ວ 30 ພຸ້ນແຫຼະ 32 ປາຍ ອັນນັ້ນ 50. ບໍ່ມີເດີ ມັນຊິ 30 ບໍ່ມີເດີ 60 ລ້ານ ທັງເບິດ. 60 ລ້ານ. 60 ລ້ານກັບງົວໂຕໜຶ່ງ ໄລ່ຕີງ່າຍໂລດ. 60 ລ້ານ ກັບງົວໂຕໜຶ່ງ. ງົວໂຕໜຶ່ງ ໄລ່ທັງຄຳທັງເງິນ ເພາະວ່າຄຳບາດໜຶ່ງມັນກໍ 31 32 ລ້ານນະແມ່ນບໍ່? ບັດນີ້ຄ່າດອງກໍ 30 ລ້ານ ເປັນ 62 ລ້ານ ງົວກໍໂຕໜຶ່ງ ນັ້ນແຫຼະ 62 ລ້ານ 65 ຊະ ເພື່ອໝູເພື່ອໄກ່ເກ 65 ລ້ານກັບຄຳ ບໍ່ແມ່ນ ກັບງົວໂຕໜຶ່ງ ກັບງົວນະ ເຈົ້າມີແລ້ວ. ມີແຕ່ງົວ. ມີແຕ່ງົວ ຫຍັງກໍຢ່ານະ ກໍຮັກກັນ ເມືອຈູງງົວຈະມາໂຕດຽວນະ ຈົບ ຫາຊ່ອຍກັນວ່າເງິນນະບໍ່ມີເດ້. ໄປຫາຮັບຈ້າງເສຍຫຍ້າມັນຕົ້ນນະ ໄລ່ເອົາບາດນີ້. ລາວບໍ່ໃຫ້ເຊັນເດ້. ໂອ້ຍ ກະຫຼຸດໃຫ້ກັນແລ້ວເວົ້າ. ໂຕລະຜູ້ລູກຫ້າຄົນລະ ລາວເປັນຜູ້ບ່າວຢູ່ ກະຫຼຸດໃຫ້ກັນແດ່ນີ້ ຊົດໆໄດ້ເດ້ນີ້ນະ. ກຳໄລໄດ໋ແຈວເອີຍ. ຜູ້ບ່າວລະກຳໄລຫຼາຍ. 25 ໄດ້ບໍ່ເດ້? ສຳລັບບ່າວໂກ້ຊິຫຼຸດໃຫ້ຊະ. ລົງມາໄດ້ ລົງມາໄດ້ ບ່າວໂກ້. ລົງມາອີກແລ້ວ. ຕໍ່ມາຄຳເປັນລົງມາອີກ 2 ຈະລຶງ. ຈັກບາດໜຶ່ງເນາະ 2 ຈະລຶງ. ແຕ່ວ່າໄປວ່າ ວ່າຖືກໃຈກໍມາຈູງງົວມາທີດຽວຈົບເລີຍ. ເອົາ ພີ່ນ້ອງເອີຍ ພໍຫອມປາກຫອມຄໍ. ນ້ອງເດີມນີ້ 50 ລ້ານ ເພິ່ນວ່າ. ງົວສາມໂຕ. ສາມໂຕ. ຄວາຍສາມບໍ່ມື້ນະ? ສາມ. ຄວາຍສາມ. ໂອ້ ຄຳ 2 ບາດ 3 ບາດບໍ່ ຄຳ 3 ບາດ. ອັນນີ້ເພິ່ນກໍເວົ້າ ຮະ ໝູແປດໂຕ. ອໍ ແປດໂຕ. ແປດໂຕ. ໂຫດເກີນ. ແຕ່ວ່າເພິ່ນກໍວ່າ ກໍເວົ້າຕາມຮີດຕາມນັ້ນຊື່ ບັດບໍ່ມີກະ ຖ້າບໍ່ມີ ສົມມຸດວ່າຕຶບວ່າເຈັບບໍ່ມີນີ້ ຂໍກັນມີເທົ່າໃດກໍເອົາເທົ່ານັ້ນນະ ເພິ່ນກໍເວົ້າອັນນີ້ຊື່ດອກ ຕາມເພິ່ນວ່ານະ. ນີ້ຄືກັນແຫຼະ. ໂອ້ຍ ໄດ້ຜົວເດັກນ້ອຍກໍຫຼຸດເອົາເຂົາແດ່. ເວົ້າມາສ້າງມາສາໄດ໋ນີ້. ມາເຮັດເຮືອນເຮັດຊານຊ່ອຍ. ອ້າວ ມາລູກເຕົ້າຫ້າຄົນ ບໍ່ໄປຊິລ້ຽງລູກກໍບໍ່ແມ່ນງ່າຍອີກ. ເຫັນໃຈແດ່ນີ້ ໃຈສູ້ໄດ໋ນີ້ ເຫັນບໍ່? ໃຈບໍ່ສູ້ນັ້ນ ໂອ້ຍ ແລ້ວແຫຼະ. ມາສາລີ ສາລີນີ້ຊິບໍ່ປານໃດດອກ ໝໍນີ້ໃຫຍ່ແລ້ວ. ສ່ຳນັ້ນກໍໄປນີ້ເນາະ ໄປເນາະ. ເພາະວ່າຖ້າວ່າເອົາຜົວນີ້ມັນໄປຢູ່ກັບຜົວບໍ່? ໄປນີ້ ຕັດອອກ ໝໍນ້ອງໃຫຍ່ມັນກໍໄປ ເຫຼືອແຕ່ຜູ້ຊາຍ. ຜູ້ຊາຍຈັກຄົນ? ສີ່. ຜູ້ຊາຍສີ່ ຜູ້ຍິງສອງ ຫົກບໍ່ລູກເຈົ້າ? ໂດຍ. ໂອ້ ເຄິ່ງໂລ. ໂຫດເກີນ. ໂຫດເກີນ. ເອົາອີກບາດນີ້ກໍ ລ້ຽງໄຫວບໍ່? ເອົາກໍບອກໂກນີ້ ໄອ້ຫົກ 12 ຄົນ ໂລໜຶ່ງເລີຍ. ໂອ້ຍ ລູກ ຜູ້ນີ້ປ່ອຍລົງໃຫ້ໜ້າຄືກະປູນີ້ ໄດ້ເຊວໆຢູ່. ລ້ຽງແຕ່ລູກ ບໍ່ໄດ້ເຮັດຫຍັງ. ພີ່ນ້ອງເອີຍ ຄືມີຝາແຝດຜູ້ໜຶ່ງເດ້ເນາະ. ໂດຍ. ຝາແຝດ ຂວບສອງ ຂວບສາມ ມັນກໍຫຼາຍໄວເດ້. ສູ້ບໍ່? ສູ້ບໍ່ ຫົກຄົນ? ສູ້. ບໍ່ ສ່ຳນີ້ ຈິບໆ. ບໍ່ຈິບ ບໍ່ຈິບເລີຍ. ບໍ່ຈິບບໍ່ໄດ້ຫວາ? ກໍບໍ່ຈິບໄດ້ພີ່ນ້ອງເອີຍເນາະ. ຫົກຄົນນີ້ເມື່ອຍເຕີບໃດ໋. ພໍຕຽງລູກສອງຄົນກໍຍັງເມື່ອຍ ນີ້ຫົກຄົນນະ. ໂອ້ໂທ້ ເມື່ອຍເຕີບໜຶ່ງຢູ່. ອັນນີ້ພໍ່ເຖົ້າແມ່ເຖົ້າແຫຼະລ້ຽງຊ່ອຍ. ສາລີຫົວ ຍິ້ມເລີຍລູກເພິ່ນກະ. ຄືບໍ່ສາລີ? ຄື ຄື. ເອີ ເນາະ ຄືບໍ່ລະ? ຄືບໍ່? ຄືບໍ່ພໍ່? ລູກກໍໄດ້. ຫຼໍ່ບໍ່? ຫຼໍ່ບໍ່? ນັ່ງນີ້ຕິ. ເພິ່ນງົດມື້ນີ້ພີ່ນ້ອງເອີຍ ງົດ. ກໍບໍ່ມີແນວເຮັດແດ່ແຫຼະ ມັນເບິດແລ້ວ ກັບ ຖ້າແຕ່ຊ່າງ. ແມ່ນ. ກັບເລື່ອງໜຶ່ງບາດນີ້ ເລື່ອງຕໍ່ມານີ້ ພໍ່ເພິ່ນ ຜູ້ຊິປັບດິນໃຫ້ ເພິ່ນຝາກຖາມມາວ່າ ໃຫ້ໄປຖາມບ່າວເກີດແດ່ເນາະ ບ່າວເກີດ ຄືວ່າເພິ່ນວ່າຢາກຕູດມາອີກ ເພິ່ນຢາກຊື້ໃຫ້ຈັກ 5-6 ແມັດ ຕູດມານີ້ ລອງຖາມລາຄາເພິ່ນຊິເອົາເທົ່າໃດນະ. ໂດຍ. ເພິ່ນຊິແບ່ງໃຫ້ໄດ້ບໍ່? ເອົາມາຮອດປະມານນີ້ແຫຼະ ໃຫ້ມັນເປັນດິນເບິດເລີຍ. ມັນຈະໂຮມໂພດ ເພິ່ນຢາກຊື້ຕໍ່ມາໃຫ້ອີກ. ເພິ່ນ ປະມານ 5 ຫຼື 6 ແມັດ ປະມານເທົ່ານີ້ ປະມານ 6 ແມັດໄດ້. ເພິ່ນຊິເອົານຳເທົ່າໃດ? ພາກສາມ ພາກສາມ ກໍຊິແຈ້ງເພິ່ນ ພີ່ນ້ອງເອີຍເນາະ. ມັນກໍຮອມຫັ້ນແຫຼະ ແຕ່ກໍຖາມວ່າພໍຢູ່ພໍເຊົາ ກໍພໍຢູ່ພໍເຊົາ ແຕ່ມັນ 15 ຄົນ. ເຄຍກັນເອງເດີ. ກັບໃຫ້ກິນໃຫ້ຂ້ອຍຫັ້ນແຫຼະ. ໂອ້ຍ ບໍ່ໃຫ້ຄ່ານ້ຳມັນ ຕອນລະໄອ້ກໍມາອອກຕາເນາະ. ສະບາຍດີເດີ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ມາເລີຍ. ຄັກບໍ່? ຕັ້ງຊື່ໃຫ້ເຮົາໄດ້ວ່າເຮືອນຫຍັງ ໄດ້ບໍ່? ເຮືອນນີ້ບໍ່? ໂດຍ. ຈັກຊິຕັ້ງຈັ່ງໃດແຫຼະ. ເຮົາຕັ້ງໄວ້ເຮືອນເທວະດາເຮົາ. ເອີ ຖືກແລ້ວ. ໂຍ ມັນຢູ່ສູງເນາະ. ແມ່ນ. ເຫັນແຕ່ເຮືອນເທວະດາໄດ້ຢູ່ສູງກະດອກກະເດຍເຮົາວ່າ. ໂອ້ຍ ນີ້ແຫຼະ ເບິ່ງນຳກັນ ຢາກໃຫ້ມາເບິ່ງ ຄຸຍເລື່ອງລາຄົມລາຄານີ້ແຫຼະ ມັນພໍເປັນພໍໄປພໍມາຈັ່ງໃດ. ລົງມາພີ້ກໍໄດ້ ມາເບິ່ງພີ້. ແຕ່ວ່າເຮັດສ່ຳເກົ່າ ແຕ່ວ່າ ບໍ່ແລ້ວ ໃຫ້ລື່ນ ເພາະວ່າມັນ 12 ຕົ້ນ ກັບເວົ້າງ່າຍເພີ່ມອີກຫ້ອງໜຶ່ງຫັ້ນແຫຼະ. ອັນນັ້ນມັນເກົ້າຕົ້ນ ແຕ່ວ່າເຮັດແບບເກົ່າ ຊົງອັນເກົ່າ ແຕ່ວ່າເພີ່ມອີກຫ້ອງໜຶ່ງ ປະມານນັ້ນ. ນີ້ແຫຼະ ເສົາກໍໄດ້. ນີ້ຕໍ່ເອົາ. ແມ່ນ. ຕົວນັ້ນເທົ່າໃດຊະ? ແຕ່ມັນກໍຕ້ອງໃຫຍ່ກວ່າເກົ່າຢູ່ແລ້ວ 12 ຕົ້ນ ໃຫຍ່ກວ່າເຮືອນນ້ອງເດີມຢູ່ແລ້ວ. ເອີ 5 ຄູນ 6. ກໍເພີ່ມມາອີກຫ້ອງໜຶ່ງ ກໍເພີ່ມອີກ 3 ແມັດ ເພີ່ມອີກ ຕົວນີ້ຫົກ ອັນນັ້ນຫ້າບໍ່? ນັ້ນບໍ່ ຫົກ ອັນນີ້ 6 ຄູນ 9 ນະ ເອົາງ່າຍໆ ແລ້ວ ເອົາໄປເຂົ້າໃຈງ່າຍໆ. ຮະ? ຄູນຫ້າ 5 ຄູນ 6 5 ຄູນ 6 5 ຄູນ 6 ຕົວນີ້ 6 ຄູນ 9 6 ຄູນ 9 ເພີ່ມໄປອີກຫ້ອງໜຶ່ງ ຫ້ອງໜຶ່ງຊື່ໆ ເພີ່ມຫ້ອງໜຶ່ງ ເພີ່ມຫ້ອງໜຶ່ງ ແຕ່ວ່າເຮັດຊົງເກົ່າແບບເກົ່າທຸກຢ່າງຫັ້ນນະ ແຕ່ວ່າເພີ່ມໄປອີກຫ້ອງໜຶ່ງ ແຕ່ວ່າເຮັດເຕ້ຍໆ ບໍ່ໄດ້ເຮັດສູງດອກ. ຕົວນັ້ນ ສູງອັນຕະລາຍ. ໂອ້ ຫຼັງຄາເທົ່າໃດຈະເອົາຕົວນັ້ນ? ຫຼັງຄາກໍ 40. ເອົາລົງມາອີກ ຈາກນັ້ນເຮົາກໍເອົາດັງມັນລົງອີກ ບໍ່ໃຫ້ມັນເບີດຫຼາຍ. ໂອ້ ແຕ່ພື້ນໃດ? ເອີ ປະມານ ແຕ່ວ່າມັນກໍໂອເຄຢູ່. ຊ່ວງມັນນີ້ບໍ່? 2 ແມັດເທົ່າໃດ? ຊ່ວງມັນນີ້ຫັ້ນນະ 2 ແມັດ 2 ແມັດ 2 ແມັດ 8 ນີ້ແຫຼະ 2 ແມັດ 8 ຊ່ວງຂອງນ້ອງດີ ຮອດທວດເລີຍ. ແມ່ນ. ນີ້ເຮົາບໍ່ຮອດພຸ້ນກໍໄດ້ເນາະ ສູງແລ້ວກໍອີກມາອີກ 2 ແມັດ 5 ກໍເຫຼືອຕາຍແລ້ວ. ແມ່ນ. ເນາະ. 2 ແມັດ 5 ເພື່ອເຮົາໃສ່ອັນນ່າ ໄມ້ເສັ້ນໄມ້ຫຍັງ ມັນກໍຊິໄດ້ຢູ່ປະມານວ່າ 2 ແມັດ 3. ເພື່ອອັນນ່າ ເພື່ອໄມ້ເສັ້ນຂຶ້ນເດ້ ໄມ້ແປ້ນສອງຫຸ່ນ ໄມ້ເສັ້ນ. ແຕ່ມັນຍ່າງວິດຫົວລະພໍນະ. ແມ່ນ ຄົນເຮົາກໍມັນກໍບໍ່ເກີນ 2 ແມັດດອກ. ເອົາ 2 ແມັດ 5 ແລ້ວຍັງ ແມ່ນ ຍັງເຫຼືອ 2 ແມັດ 3 2 ແມັດ 3 ນະ ພໍດີ. ເພື່ອບ່າວຍາວຂຶ້ນມານີ້ ຢ່າດອກ ດົນໆມາເທື່ອລະ ໃຫ້ລາວກົ້ມເອົານະ. ມັນກໍບໍ່ຮອດນະ 2 ແມັດ 3 ນະ ບ່າວຍາວກໍໄດ້ ບໍ່ເກີນແມັດ 8 ແມັດ 9 ດອກໄປ. ເອີ ເອີ 2 ແມັດ 7 ນີ້ 2 ແມັດ ແຕ່ວ່າແປ້ນແອບຍັງແບບເກົ່າ ຕົວຄືເກົ່າທຸກຢ່າງ ທຸກຢ່າງໝົດເລີຍ. ຄືໄຟມາຮອດທີ່ເລີຍ ໄຟກໍຊິຫາຕໍ່ສາຍມາໃຫ້. ໂດຍ ຫັ້ນແຫຼະ. ລອງໄປອັດ ເກົ່າ ຕັ້ງມັນຈັ່ງຊີ້ ສູງວ່າຢູ່ ຈັ່ງວ່າຕັ້ງຊື່ເປັນເຮືອນເທວະດາ ແລ້ວກໍເບິ່ງຕິນີ້ ຕົກລົງໄປໃນຄໍຫັກຮຽບຮ້ອຍແລ້ວນີ້. ເນາະ ເຮັດ ຕາມທີ່ສະພາບເຮັດໄດ້ຫັ້ນແຫຼະ. ຄັນໄດ້ຫຼັງຄາແລ້ວກໍໄຄຢູ່ເນາະ. ເອົາ ກໍຊິເອົາເສົາຕົວນີ້ຕື່ມບໍ່? ແມ່ນ ເຮົາຕໍ່ເອົາ. ເອົາມາຕໍ່ກັນເອົານະ ຕົວນັ້ນໃສ່ຂອບກໍໄດ້. ປາເດ້ ກົບເອົາແຫຼະ ກົບເອົາ. ຫຼາຍໂຕ ເອົາຈາກປາ ຈາກປາໄມ້ ເຮັດໃດກໍໄດ້ ຄືເກົ່າຫັ້ນແຫຼະ ຄືເຄີຍເຮັດນັ້ນ ຢຽບຕົວເກົ່າ. ຄັນບໍ່ໄມ້ເສື້ອລາເຮົາລຸກມັນນະ ແລ້ວເຮົາແອບ. ແຕ່ຕົວນີ້ກໍຄັກຢູ່ນີ້ ເຮົາກົບເອົາກໍໄດ້ເດ້ ແມ່ນ ງາມແລ້ວ ງາມຢູ່. ແຕ່ວ່າລອງເບິ່ງ ມັນພໍໄປພໍມາກະ ມັນບໍ່ໄດ້ກັນກະບໍ່ເປັນຫຍັງ ກະຄຸຍວ່າກັນ. 20 ປີ ປໍ 24 ທ່ຽວໄປທ່ຽວມານີ້ກະ ໂອ້ ບໍ່ແມ່ນຂອງນ້ອຍໆ ເພາະວ່າຊ່ວງນີ້ມັນກະຍາມຝົນ ເຮົາເຮັດບໍ່ໄດ້ອັນນັ້ນ ຍາກ ຍາມຝົນ ບໍ່ໄດ້ເຕັມເມັດເຕັມໜ່ວຍຫັ້ນນະ ແບບຊ້າ. ລື່ນກັນເປັນເຄິ່ງເລີຍເນາະ ເພີ່ມໄປຫ້ອງດຽວ 2 ລ້ານ. ກໍໄດ້ ເຮົາກໍຄືເຮັດຫັ້ນແຫຼະ ຖືວ່າພຽງໃຊ້ເວລາຊ່ວງຝົນຕົກ ຝົນໜັກຢູ່ເຮືອນນ້ອງເດີມຢູ່ຫັ້ນ ເຮົາລົງມາກໍເຈີໂລດ ງ່າຍ. ສຸດເທົ່າໃດ? ສົມມຸດວ່າສຸດເທົ່າໃດ? ອາດຈະໄດ້ແຈ້ງເພິ່ນ ຖ້າເພິ່ນສູ້ໄດ້ກໍສູ້ ສູ້ບໍ່ໄດ້ກໍບໍ່ວ່າກັນຫັ້ນນະ. ລາຄາຕໍ່ລອງເລີຍບັດນີ້ ແມ່ນ ຕໍ່ແບບເວົ້າແບບນັ້ນໂລດນະ ເວົ້າຊຶ່ງໜ້າໂລດ ວ່າຈັ່ງຊັ້ນຫັ້ນແຫຼະ ຄັນວ່າໄດ້ ໄດ້ກໍຂໍສ່ຳນັ້ນ 24 ລ້ານ ປະມານ 1200 ຫຼຽນ ເພາະວ່າທາງພໍ່ເພິ່ນ ສະຫວ່າງໝ່ອງ 10 ປາຍນີ້ຍັງໂອເຄຢູ່ 17 18. ແຕ່ວ່າໄດ້ປະມານນັ້ນເນາະ ສຳລັບອ້າຍເນາະ ມີແຕ່ສ່ຳນັ້ນເລີຍ 24 ລ້ານກີບ ໄດ້ເນາະ ປະມານ 1200 ດອນເນາະ ໄລ່ຕາມເຣດເອົາ ພີ່ນ້ອງເອີຍ ງ່າຍໆ. ເພາະວ່າອ້າຍເພິ່ນກໍໃຫ້ເຫດຜົນວ່າ ຊ່ວງນີ້ມັນເຮັດຍາກຈັກໜ່ອຍ ແລ້ວກະບ້ານກໍໄກແດ່ຈັກໜ່ອຍເນາະ ເພື່ອບ້ານເພິ່ນມາພີ້ກໍໄກເຕີບ ບັດບ້ານນ້ອງເດີມພັດໃກ້ເນາະ ເພື່ອນ້ຳມັນໄປກັບ ໄປກັບ ປະມານນັ້ນນະ. ເອົາ ກະວ່າກັນ ດຽວມີແຕ່ບ່າວຕຽງກະຊິແຈ້ງທາງພໍ່ເພິ່ນໄປ ພໍ່ເພິ່ນຝາກຖາມມານະ ວ່າຄ່າຊ່າງມັນປະມານເທົ່າໃດ. ແຕ່ວ່າເພິ່ນກໍວ່າຖ້າມັນບໍ່ໜັກຫຼາຍ ເພິ່ນກໍຊິສູ້ນະ ຖ້າມັນບໍ່ ນີ້ກໍພັງເບິ່ງກ່ອນແຫຼະ. ໃນຊ່ວງນີ້ເຮັດຫຍັງຊະ? ໄຮ່ເຮັດນາຢູ່ບໍ່ທາງບ້ານເຈົ້າ? ເລີ່ມຊິລົງ ນີ້ກໍເລີ່ມຊິເຮັດອັນນ່າ ແກ້ມນ້ອງຊິມ. ເຮັດໃໝ່ເລີຍບໍ່? ແມ່ນ ເຮັດໃໝ່ ແຕ່ວ່າໂໝດເກົ່າຫັ້ນແຫຼະ. ແມ່ເພິ່ນບອກວ່າເຮັດໂໝດເກົ່າ ແບບຊົງເກົ່າ ບໍ່ກົບບໍ່ຫຍັງແຫຼະ ເຮົາເຮັດ ແຕ່ວ່າມື້ນັ້ນລາວຢາກປ່ຽນສະເພາະແຕ່ສັງກະສີ ແລ້ວກໍຕີນເສົາ. ບັດນີ້ມັນ ຄັນໄດ້ປ່ຽນຫັ້ນ ໄມ້ມັນດົກໝົດ. ແມ່ນໆ ເຮືອນນ້ອງຊິມອີກເນາະ. ມີແຕ່ດຽວຊິແຈ້ງເພິ່ນ ບໍ່ເປັນຫຍັງດອກພີ່ນ້ອງ ໄປເຮັດວັນໂຕນັ້ນປະມານຈັກມື້ໂຕນັ້ນ? ປະມານຫ້າມື້. ຄັນ ຝົນບໍ່ຕົກຊິແລ້ວ. ຄັນຝົນຕົກນີ້ ກໍຍາກນຳຝົນທາງນີ້ເນາະ ເພາະຝົນກໍ ຕົກຄູ່ມື້. ໂທຫາບ່າວຕູນເພິ່ນບໍ່ໄດ້. ທ່ານໄດ້ໄປບໍ່? ເອົາ ພີ່ນ້ອງເອີຍ ແຕ່ ສົງໄສເມື່ອຍເນາະ ໄປວຽກຄຸກມື້. ຄືນນີ້ແຂ່ງຝົນມາກ. ແມ່ນ ໄປສອງຄົນກໍບາດເຈັບມື້ຄືນນີ້. ມີແຕ່ວ່າທາງບ່າວຕຽງກໍດຽວຊິແຈ້ງທາງ ດຽວຊິໃຫ້ບ່າວນົງໂທບອກກໍໄດ້. ໂດຍ ໂດຍ ໂດຍ. ຄັນແນວໃດກໍຖືວ່າ ຖ້າເພິ່ນວ່າ ອ້າວ ໂອເຄ ຫຼືເພິ່ນບອກແນວໃດກໍເຮົາຈັ່ງຊິແຈ້ງໃຫ້ທາງອ້າຍໄປອີກເທື່ອໜຶ່ງ. ເພາະວ່າກໍຊິກະດົນ ໃຊ້ເວລາດົນເຕີບຢູ່ດອກ ເພາະວ່າເພິ່ນໄດ້ເຮັດເຮືອນນ້ອງຊິມອີກເນາະ. ທາງນັ້ນກໍປະມານ 5 ມື້ວ່າຊັ້ນ. ພໍດີແລ້ວເຮົາກໍຊິລວບລວມໄມ້ໄວ້ ພີ່ນ້ອງເອີຍເນາະ. ຊື້ໄມ້ຍັງບໍ່ພໍ ໄມ້ຕອກຂອກຕາເດ້ ປະມານເບິ່ງນຳກັນເບິ່ງ ມັນຂາດຫຍັງແດ່ສຳລັບເຈົ້າເຮືອນປະມານ ເພາະເຮົາກໍຍັງບໍ່ໄດ້ໃຫ້ຊ່າງໄລ່ເລີຍເດ້ ຊື້ມາໄວ້ເລີຍ ພີ່ນ້ອງເອີຍ. ຕາມທີ່ເຮົາໄລ່ເອງເນາະ ເຮົາໃຫ້ຕາມເພິ່ນເບິ່ງ ໄປເບິ່ງນຳກັນກ່ອນ. ແຕ່ວ່າເສົານີ້ໂອເຄແລ້ວ ເສົານີ້ເນາະ. ເສົາໂອເຄແລ້ວ. ໂອເຄ ມາເບິ່ງເລື່ອງໄມ້ເລື່ອງຕອກແຫຼະ ແປ້ນນີ້ກະທັງເບິດ 80 ຊິເລືອກເອົາໂຕໃດ ໂຕມັນຊອຍຫັ້ນ 48 ແລະ 40 ອັນນີ້ ຄາງນີ້ຊິສັ່ງໃໝ່ 6 ຄູນ 9 ຄາງຊິສັ່ງຄາງມາ. ຄາງຍັງໜ້ອຍ. ວ່າຊິສັ່ງມາໃໝ່ນະ ຄາງນັ້ນ ຄາງ ກໍໜ້ອຍກໍບໍ່ໜ້ອຍດອກ ເພາະວ່າເກົ້າເສົາເຮົາເຮັດມັນກໍມີຕົວຄ້ຳຢູ່. ຄັນວ່າຢາກໄດ້ມັນແໜ້ນກໍເອົາໃຫຍ່ກໍໄດ້. ກໍເອົາໂຕ 6 ແມັດເລີຍ ສັ່ງເຂົາແລ້ວ 6 ແມັດເລີຍ. 6 ແມັດນະ 15. ແຕ່ທີ່ຈິງມັນປະມານ 13 ກໍໄດ້ຢູ່ ອັນນີ້ 12 ເນາະ ປະມານເນາະ 12. 13 ເປັນຄາງຄູ່ໄດ້ເນາະ. ແມ່ນ. ອັນດຽວນີ້ກະ ເອົາ 15 ກໍໄດ້ ແຕ່ມັນກໍໃຊ້ເສົາຫຼາຍຢູ່ ຄືວ່າ. ພີ່ນ້ອງເອີຍເນາະ ກະລາຄົງລາຄາທີ່ຈະສ້າງບ້ານນ້ອງສາລີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະຫຼາຍພໍສົມຄວນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ທາງຊ່າງເພິ່ນໄດ້ຄຸຍກັບທາງອ້າຍເພິ່ນກະວ່າ 24 ລ້ານ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼາຍພໍສົມຄວນເນາະ. ທາງຊ່າງເພິ່ນຢາກເອົາ 24 ລ້ານ ພໍ່ແມ່ພີ່ນ້ອງເອີຍ. ກະທາງອ້າຍເພິ່ນວ່າຊິແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນ ພໍ່ແມ່ພີ່ນ້ອງ ທີ່ເພິ່ນຢາກຊ່ອຍນ້ອງສາລີເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຢາກຖາມເພິ່ນ ຢາກໄປແຈ້ງເພິ່ນຫັ້ນແຫຼະເນາະ ວ່າເພິ່ນຊິສູ້ໄຫວບໍ່ ຫຼືວ່າບໍ່ໄຫວ. ກະທາງອ້າຍເພິ່ນວ່າຊິວ່າກັນອີກຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ກະລໍລຸ້ນລໍຊົມກັນໄປຄລິບໜ້າ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະຊິມີປະມານນີ້ເນາະ. ບ່າວເນີດກະຊິຂໍຕົວລາຈົບຄລິບເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ກະເຊິ່ງບ່າວເນີດກະຊິຫາຫຼັບຫານອນ ເພາະວ່າມື້ອື່ນກະຊິສູ້ວຽກສູ້ງານຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ກະມີແຕ່ວ່າ ຫາກວ່າເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນທ່ານໃດຢາກຊົດຊ່ອຍນ້ອງເພິ່ນອີກຕື່ມ ກະຕິດຕໍ່ຫາຊ່ອງທາງຂອງອ້າຍເພັງທອງເພິ່ນໄດ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນເຮັດເຮືອນເຮັດຊານໃຫ້ມັນແລ້ວໄວໆ ພໍ່ແມ່ພີ່ນ້ອງເອີຍເນາະ. ກະຢາກມີເຮືອນຢູ່ຫັ້ນແຫຼະເນາະ ຊ່ວງນີ້ກະຊ່ວງລະດູຝົນແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະມັນກະຢາກຍາກແດ່ເນາະ ເຮັດວຽກເຮັດງານ ທາງຊ່າງເພິ່ນກະໄດ້. ກະຊິມີປະມານນີ້ ພໍ່ແມ່ພີ່ນ້ອງເນາະ. ຫາກວ່າບ່າວເນີດເຮັດຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ. ໂດຍສຳລັບຄລິບນີ້ ບ່າວເນີດກະຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເອີຍ. ກໍໄວ້ພົບພໍ້ກັນຄລິບໜ້າເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກໍຊິມີປະມານນີ້ເນາະ. ກໍຊິລ່ຳລາໄປກ່ອນ ພໍ່ແມ່ພີ່ນ້ອງ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວເນີດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເຊິ່ງກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ດີມີແຮງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ໂດຍ ບາຍບາຍ ພໍ່ແມ່ພີ່ນ້ອງເອີຍ.